ສະບາຍດີທຸກຄົນ. ອັນແຕ່ເກົ່ານະ ເວົ້າມີແຕ່ຢ່າຫົວເດ້ ມື້ນີ້ຊົມນະ. ວ່າມື້ອື່ນຈັ່ງເຮັດ ກະເທີນລະເດ້. ຄັນຢູ່ໄປນີ້ກໍຈັກຊົ່ວໂມງ ເຈົ້າວ່າ ແຕ່ນີ້ໄປຫາຄຳຫັ້ນນະ. ນີ້ກໍເລີຍເຕັມຫັ້ນນະ ປົກສະເຕັມມັນຫັ້ນນະ. ເຮັດສົ້ມເນື້ອປາກ່ອນນີ້ ຕຳມື້ນີ້ ຫໍ່ໄດ້ເທົ່າໃດກໍຢ່າມັນ. ເນື້ອປານີ້ບົດມາແລ້ວລຽບຮ້ອຍ ມີແຕ່ມາຕຳ ມາໂນດ ມາປຸງມື້ນີ້ ແນວນັ້ນດອກທີ່ເຈົ້າ. ອັນນີ້ກໍ ເນື້ອນີ້ ເນື້ອນີ້ນະ ນີ້ ອັນນີ້ກໍບົດມາແລ້ວນີ້ ອັນນີ້ນະ. ບົດທັງກະທຽມນີ້ ກະທຽມໄລ່ອອກຕາມຫຼັງ ກະທຽມນີ້ ອັນນັ້ນນະ ແນວນັ້ນດອກ. ເຫັນຄລິບແລ້ວຢ່າລືມຢ່າພາດເດ້ ກົດຕິດຕາມໃຫ້ຂ້ອຍແດ່ ກົດໄລກົດແຊໄປໃຫ້ນ້ອງນຸ່ງລູກຫຼານທຸກໆຄົນເດີ. ຂໍຂອບອົກຂອບໃຈເດີພີ່ນ້ອງເດີ. ມີບໍ່ທັນໄດ້ເດີ ດຽວຍັງແລກຢູ່ ບັດໄດ້ມັນກະຕຸດ. ສົ້ມປາສະໂດ ນີ້ ຫາກະຕຳມັນບໍ່ໄດ້ເດ້ນີ້ ທຳທັນໃດມັນຍັງຕິດຄົກຕິດສາກ. ຖ້າມັນໄດ້ລະ ຕຳນະໂປດຮອດແຂນ ວ່າໄປເທື່ອ ກະເລີ່ມຕຳ ເບິ່ງເອົາລະ. ຢູ່ນີ້ນະມັນມີອັນ ໜຶ່ງ ເຂົ້າສຸກ ສອງ ຫົວກະທຽມ ສາມ ເກືອ ສີ່ ຜົງຊູລົດ ຫ້າ ນ້ຳຕານນິດໆ. ປາອັນນີ້ 3 ໂລນີ້ 3 ໂລນະ ເຮົາໃສ່ເກືອເທົ່ານັ້ນ ໂບ່ງເທົ່ານີ້ ໂບ່ງເຮົາມີກຳນົດຢູ່ເດ້. ໃສ່ຜົງຊູລົດອັນເທົ່ານັ້ນຊ້ອນ ຫຼືວ່ານ້ຳຕານເທົ່ານັ້ນຂີດຫັ້ນນາ ເຮັດແນວນັ້ນຫັ້ນນາ. ເຮົາຮູ້ຈັກກົດເກນໃດຈັ່ງໃດ ເປັນແນວນັ້ນລະເຈົ້າ. ມັນກໍເລີ່ມໜຽວໄປແລ້ວເດ້ເຈົ້າ. ບັດມັນໄດ້ແບບ ຄືຊິເອົາເບິ່ງດອກ ມັນບໍ່ໄດ້ແຄບກະບາກຢູ່ໃນນີ້ດອກ. ອັນນີ້ມັນຍັງຫາກະຕຳນີ້ ຕິດຕາມທາງຄລິບເດີ ທາງຊ່ອງອັນຢູທູບແມ່ຍົງນະ. ລາຍການມີແຕ່ເຮັດກິນລຸດຽວ ເປັນແນວນັ້ນໃດ. ເມືອກະທົ່ງນາແຊງ ເມືອກະສວນກ້ວຍ ກໍໄດ້ເວະຂ້ອຍເນາະ. ໄປຖ່າຍຢູ່ພູຢູ່ຜາສະຍອມເດ້ ຕາມີເຫັນຫຸງ ລູກຫຼານເອີຍ. ຕິດຕາມແດ່ ເອົາກຳລັງໃຈ ໃຫ້ກຳລັງໃຈຂ້ອຍແດ່ເດີ. ໄດ້ມັນກໍບໍ່ໄດ້ຍາກ ເອົາພໍເຄື່ອງປຸງ ຕື່ມອັນນີ້ ຕື່ມເກືອ ຕື່ມຜົງຊູລົດນີ້ລະ ເມື່ອກີ້ນີ້ ມັນກໍສະບາຍແລ້ວບັດນີ້. ນີ້ວ່າຍັງຈານອະຍະອະຍະ ເປັນແນວນັ້ນນະ. ໄປປີ້ງຊີມເບິ່ງເດີ ເອົາໄປປີ້ງຊີມເບິ່ງ ຕົວນີ້ຊີມເບິ່ງ ກະພໍດີປາເພິ່ນປາໂຕ ແລ້ວກໍຈົບ ແນວນັ້ນດອກ. ສົ້ມເນື້ອມື້ອື່ນກໍຈັ່ງໂນດ ໄປໂນດອັນນີ້ ຕອງກໍໄດ້ໝົດລະ ກໍລະເຮັດ ເມື່ອຍກໍອ້າວ ເມື່ອຍກໍພັກຜ່ອນ ເພື່ອພະລະບັງຄັບເນາະ ບັງຄັບຕົວເອງ ຄ່ອຍຕົວເອງ ເພິ່ນເວົ້າ ຈົບ ອັນນີ້ ເຈົ້າພັກຜ່ອນ ບໍ່ໄຫວຫັ້ນນະ ຫັ້ນນະ ຍັງຢູ່ຫັ້ນນະ. ສົ້ມປານະຈ໊ະ ສົ້ມປາສະໂດ ອັນນີ້ແນ່ ນີ້ ບໍ່ແລ້ວ ສ່ຳນີ້ຄຳປຶບ ຕອງກໍບໍ່ພໍລະ ຕອງມື້ອື່ນໄດ້ຊື້ອີກ. ໝົດແສນປາຍແລ້ວ ແກ້ວຕອງນະ ຂະໜາດຍັງເທົ່ານີ້ລະ ບໍ່ໄຫວລະ ເມື່ອຍລະນີ້ ຍອມພັກຜ່ອນກ່ອນ ມັນຈົບ. ຕິດຕາມທາງຄລິບຂ້ອຍເດີ ເຈົ້າເດີ ທັງສອງໜຸ່ມ ສອງນາງຍົງລາວ.